ຊີວະປະຫວັດຫຍໍ້ຂອງສະຫາຍ ໄຊສົມພອນ ພົມວິຫານ. ສະຫາຍ ໄຊສົມພອນ ພົມວິຫານ ເກີດເມື່ອວັນທີ 12 ທັນວາ 1956 ທີ່ບ້ານນາແມວ ເມືອງວຽງໄຊ ແຂວງຫົວພັນ. ເປັນບຸດຂອງປະທານ ໄກສອນ ພົມວິຫານ ແລະ ແມ່ ທອງວິນ ພົມວິຫານ. ໃນຄອບຄົວຊົນຊັ້ນພະນັກງານປະຕິວັດ, ມີອ້າຍນ້ອງຮ່ວມກັນຫ້າຄົນ, ຊາຍຫ້າຄົນ. ສະຫາຍໄດ້ສ້າງຄອບຄົວກັບສະຫາຍ ດຣ. ນາງ ວິພາວັນ ພົມວິຫານ, ມີລູກນຳກັນສອງຄົນ, ຊາຍໜຶ່ງຄົນ ແລະ ຍິງໜຶ່ງຄົນ. ປັດຈຸບັນຢູ່ບ້ານສີບຸນເຮືອງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ນັບແຕ່ 6 ປີ, ສະຫາຍໄດ້ໄປຮຽນຢູ່ຊັ້ນປະຖົມ ແລະ ມັດທະຍົມຢູ່ ສສ ຫວຽດນາມ ແລະ ສປ ຈີນ. ປີ 1962 ຫາ 1970 ເປັນນັກຮຽນຢູ່ໂຮງຮຽນບັກຢາງ ສສ ຫວຽດນາມ ແລະ ໂຮງຮຽນໜານໜິງ ແຂວງກວາງຊີ ສປ ຈີນ. ປີ 1970 ຫາ 1973 ເຂົ້າຮຽນໂຮງຮຽນອຸດົມສຶກສາຢູ່ຫ້າບັກ ສສ ຫວຽດນາມ. ປີ 1974 ຫາ 1976 ເຂົ້າຮຽນໂຮງຮຽນການທະຫານທີ່ເມືອງວຽງໄຊ ແຂວງຫົວພັນ. ປີ 1977 ຫາ 1983 ສຶກສາຢູ່ມະຫາວິທະຍາໄລແຫ່ງລັດມົດສະກູ ສະຫະພາບໂຊວຽດ ຫຼື ສະຫະພັນຣັດເຊຍປັດຈຸບັນ. ປີ 1983 ຫາ 1984 ເປັນອາຈານສອນຢູ່ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ນະຄອນຫຼວງວຽງຈັນ. ປີ 1984 ຫາ 1987 ຄົ້ນຄວ້າ ແລະ ປ້ອງກັນສຳເລັດປະລິນຍາເອກ ຝ່າຍເສດຖະສາດການເມືອງ ທີ່ສະພາບັນດິດວິທະຍາສາດສັງຄົມແຫ່ງລັດມົດສະກູ ສະຫະພາບໂຊວຽດ. ປີ 1987 ຫາ 1989 ເຮັດວຽກຢູ່ຫ້ອງວ່າການແຂວງສະຫວັນນະເຂດ. ປີ 1989 ຫາ 1991 ຮອງເຈົ້າແຂວງສະຫວັນນະເຂດ, ທັງເປັນຫົວໜ້າພະແນກການຄ້າ ແລະ ພົວພັນເສດຖະກິດກັບຕ່າງປະເທດ. ປີ 1991 ຫາ 1993 ເປັນກຳມະການສູນກາງພັກສະໄໝທີ 5, ເປັນຮອງເລຂາຄະນະພັກ, ຮອງເຈົ້າແຂວງ, ທັງເປັນຫົວໜ້າຫ້ອງວ່າການແຂວງສະຫວັນນະເຂດ. ປີ 1993 ຫາ 1995 ເປັນເລຂາພັກແຂວງ, ເປັນເຈົ້າແຂວງສະຫວັນນະເຂດ. ປີ 1995 ຫາ 1997 ເປັນກຳມະການສູນກາງພັກສະໄໝທີ 6, ເປັນລັດຖະມົນຕີວ່າການກະຊວງການເງິນ. ປີ 1998 ຫາ 2001 ເປັນສະມາຊິກສະພາແຫ່ງຊາດຊຸດທີ 4, ເປັນລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ. ປີ 2001 ຫາ 2006 ເປັນກຳມະການສູນກາງພັກສະໄໝທີ 7, ເປັນສະມາຊິກສະພາແຫ່ງຊາດ, ເປັນປະທານກຳມາທິການການຕ່າງປະເທດຂອງສະພາແຫ່ງຊາດຊຸດທີ 5, ຮອງປະທານລັດຖະສະພາສາກົນແຫ່ງ ສປປ ລາວ. ປີ 2006 ຫາ 2010 ເປັນກຳມະການສູນກາງພັກສະໄໝທີ 8, ເລຂາຄະນະພັກສະພາແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 6, ຄະນະປະຈຳ ແລະ ຮອງປະທານສະພາແຫ່ງຊາດ, ປະທານກຳມາທິການຕ່າງປະເທດ. ປີ 2011 ຫາ 2015 ເປັນກຳມະການສູນກາງພັກສະໄໝທີ 9, ເລຂາຄະນະພັກ, ສະມາຊິກສະພາແຫ່ງຊາດຊຸດທີ 7, ຄະນະປະຈຳ ແລະ ຮອງປະທານສະພາແຫ່ງຊາດ. ເດືອນ 1 ຫາເດືອນ 4 2016 ເປັນກຳມະການສູນກາງພັກສະໄໝທີ 10 ແລະ ເປັນກຳມະການກົມການເມືອງສູນກາງພັກ, ເລຂາຄະນະພັກ, ສະມາຊິກສະພາແຫ່ງຊາດຊຸດທີ 8, ຄະນະປະຈຳ ແລະ ຮອງປະທານສະພາແຫ່ງຊາດ. ເດືອນ 6 ປີ 2016 ຫາ 2020 ເປັນກຳມະການສູນກາງພັກສະໄໝທີ 10 ແລະ ເປັນກຳມະການກົມການເມືອງສູນກາງພັກ, ເລຂາຄະນະພັກ, ປະທານສູນກາງແນວລາວສ້າງຊາດ, ສະມາຊິກສະພາແຫ່ງຊາດຊຸດທີ 8. ເດືອນ 1 2021 ເປັນກຳມະການສູນກາງພັກສະໄໝທີ 11 ຂອງພັກ, ກຳມະການກົມການເມືອງສູນກາງພັກ, ສະມາຊິກສະພາແຫ່ງຊາດຊຸດທີ 8, ປະທານສູນກາງແນວລາວສ້າງຊາດ. ເດືອນ 3 2021 ຫາເດືອນ 12 2025 ເປັນກຳມະການສູນກາງພັກສະໄໝທີ 11, ກຳມະການກົມການເມືອງສູນກາງພັກສະໄໝທີ 11, ປະທານສະພາແຫ່ງຊາດຊຸດທີ 9. ເດືອນ 1 2026 ເປັນກຳມະການສູນກາງພັກສະໄໝທີ 12, ກຳມະການກົມການເມືອງສູນກາງພັກສະໄໝທີ 12. ເດືອນ 3 2026 ເຖິງປັດຈຸບັນ, ໃນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໄດ້ຮັບເລືອກຕັ້ງເປັນປະທານສະພາແຫ່ງຊາດຊຸດທີ 10.